ມື້ນີ້ເນາະ ຊິພາມາເບິ່ງການກວດສອບຄັນເລັ່ງຂອງລົດຖີບໄຟຟ້າເນາະ. ຕອນນີ້ເຮົາໄດ້ເຊື່ອມຕໍ່ລະຫວ່າງແຈັກຂອງສາຍຄັນເລັ່ງເນາະ ກັບເຄື່ອງກວດໂຕນີ້ ໂດຍການໃຊ້ເຂັມໝຸດສຽບເຂົ້າໄປໃນສາຍແຈັກໂຕນີ້ ເພື່ອໃຫ້ຄີບຫົວປັກໂຕນີ້ເນາະ ກັບສາຍແຈັກໂຕນີ້ ກັບສາຍແຈັກຄັນເລັ່ງນີ້. ໂອເຄ ດຽວມາເບິ່ງກັນເລີຍວ່າຄັນເລັ່ງໂຕນີ້ໃຊ້ໄດ້ຫຼືບໍ່ໄດ້ເນາະ. ໂອເຄ ນີ້ເຮົາມາເບິ່ງກັນເລີຍບາດນີ້. ນີ້ ໂຕນີ້ຖືວ່າເຄື່ອງເຮົາໄດ້ເຊື່ອມຮຽບຮ້ອຍແລ້ວເນາະ. ແລ້ວເຮົາມາອອນເຄື່ອງ ເປີດສະວິດ ໂຕນີ້ເປັນພາວເວີເນາະ. ແຈັກທີໜຶ່ງກໍຄືດອກໄຟທີໜຶ່ງ, ແຈັກທີສອງກໍຄືດອກໄຟທີສອງ, ແຖວທີສອງ ສາມ ຕາມໄລ່ຂຶ້ນມາເນາະ ຕາມແຕ່ລະແຈັກ. ໂຕນີ້ຄືວ່າເປັນຂອງຄັນເລັ່ງເນາະ. ດຽວເຮົາຊິມາບິດຄັນເລັ່ງກັນເລີຍວ່າມັນເຮັດໜ້າທີ່ບໍ່. ນີ້ ຕອນນີ້ເຮົາເລັ່ງຄ່ອຍເນາະ ມັນກໍຂຶ້ນມາໜ້ອຍໜຶ່ງ. ຈາກທີ່ເຮົາເລັ່ງແຮງຂຶ້ນປຶບ ມັນກໍຈະໃສຂຶ້ນ ແດງເຕັມທີ່ເນາະ. ອັນນີ້ສະແດງວ່າໜ້າທີ່ຄັນເລັ່ງຍັງຖືວ່າຍັງເຮັດໜ້າທີ່ໄດ້ປົກກະຕິຢູ່ເນາະ. ແລ້ວຈາກເຮົາມອນມັນກໍດັບໄປ, ຈາກເຮົາເລັ່ງໃໝ່ມັນກໍຂຶ້ນມາ ເຫັນບໍ່? ສະແດງວ່າໂຕນີ້ຄືໜ້າທີ່ຂອງຄັນເລັ່ງ. ເລັ່ງຄ່ອຍກໍຄືອອກຄ່ອຍ, ເລັ່ງແຮງກໍຄືພຸ່ງແຮງເນາະ. ກໍສະແດງວ່າຄັນເລັ່ງໂຕນີ້ຍັງປົກກະຕິເນາະ. ໂອເຄ.